ລະດັບນ້ຳລີກທີ່ເມືອງເຟືອງໄດ້ເພີ່ມຂຶ້ນກະທັນຫັນ, ສົ່ງຜົນກະທົບຕໍ່ແຫຼ່ງທ່ອງທ່ຽວທີ່ຢູ່ແຄມນ້ຳ, ໂດຍສະເພາະຕູບຕ່າງໆ ແມ່ນໄດ້ໄຫຼໄປກັບນ້ຳ, ເຊິ່ງເຮັດໃຫ້ການທ່ອງທ່ຽວຂອງເມືອງເຟືອງຄ່ອນຂ້າງຢຸດສະງັກ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນໃນມື້ວານນີ້. ຫຼາຍທ່ານໜ້າຈະໄດ້ເຫັນພາບທີ່ປາກົດໃນສື່ໂຊຊຽວຂອງລາວ ກໍຄືເລື່ອງຂອງເຫດການນ້ຳຖ້ວມ ທີ່ວ່າມັນເກີດຂຶ້ນຫຼາຍຈຸດຫຼາຍແຫ່ງໃນປະເທດລາວ, ເຊິ່ງວ່າສົ່ງຜົນມາຈາກເລື່ອງຂອງພາຍຸບົວລອຍເນາະ ທີ່ວ່າເຂົ້າມາໃນ ສປປ ລາວ ຂອງເຮົາ ແລ້ວກໍໄດ້ຮັບຜົນກະທົບຕັ້ງແຕ່ເໜືອຈົນຮອດໃຕ້. ຫຼາຍທ່ານໜ້າຈະໄດ້ເຫັນພາບປາກົດຄືເຮົາວ່າແຫຼະເນາະ, ຜົນກະທົບນີ້ມັນເກີດຂຶ້ນເປັນວົງກວ້າງ, ແຕ່ຫຼາຍຄົນກໍຈະໄປໂຟກັສທີ່ແຫຼ່ງທ່ອງທ່ຽວທີ່ເມືອງເຟືອງ ທີ່ມີຕູບຫຼາຍຫຼັງເນາະ, ກໍຄືເປັນແຖວທີ່ວ່າໄຫຼໄປກັບນ້ຳເນາະ, ເຊິ່ງວ່າເປັນເຫດການທີ່ເຮົາບໍ່ຄ່ອຍເຫັນປານໃດ, ເພາະວ່າໃນຊ່ວງທີ່ຜ່ານມາກໍເຄີຍມີລະດັບນ້ຳລີກທີ່ວ່າເພີ່ມສູງຂຶ້ນ, ແຕ່ບໍ່ໄດ້ສົ່ງຜົນກະທົບໜັກເທົ່າກັບທີ່ມັນເກີດຂຶ້ນໃນມື້ວານນີ້ເນາະ. ຖືວ່າການທ່ອງທ່ຽວຂອງເມືອງເຟືອງນີ້ກຳລັງເຂົ້າຂັ້ນວິກິດໃນຕອນນີ້, ໂດຍສະເພາະຕູບແຄມນ້ຳລີກເນາະ, ຄືວ່າເປັນຫົວໃຈຫຼັກຂອງການທ່ອງທ່ຽວຂອງເມືອງເຟືອງກໍວ່າໄດ້ເນາະ. ຕົ້ນເຫດແນ່ນອນລະກໍຄືມາຈາກພາຍຸວິພາເນາະ ທີ່ວ່າກຳລັງ, ຂໍອະໄພ, ກໍຄືພາຍຸບົວລອຍເນາະ ທີ່ວ່າກຳລັງຖະຫຼົ່ມທຸກພາກຂອງ ສປປ ລາວ ກໍຄືໃນວັນທີ 1 ຕຸລາ ປີ 2025 ເກີດລະດັບນ້ຳລີກເນາະ ທີ່ວ່າເພີ່ມຂຶ້ນສູງ. ນ້ຳລີກກໍຄືນ້ຳທີ່ໄຫຼຜ່ານເມືອງເຟືອງ ບ່ອນທີ່ວ່າເປັນຕູບເນາະ, ເຜື່ອວ່າຫຼາຍທ່ານບໍ່ຮູ້ຈັກເນາະ. ກໍຄືຖ້ວມແຫຼ່ງທ່ອງທ່ຽວຫຼາຍຈຸດຕາມລຽບແຄມແມ່ນ້ຳລີກ ກໍຄືໃນຂອບເຂດຂອງເມືອງເຟືອງ ແຂວງວຽງຈັນເນາະ, ເຊິ່ງວ່າທຸລະກິດການທ່ອງທ່ຽວ ແລະ ກະທີ່ພັກແຄມນ້ຳໄດ້ຮັບຜົນກະທົບເຕັມໆ ແບບຫຼີກລ່ຽງບໍ່ໄດ້. ດັ່ງພາບທີ່ມັນກຳລັງປາກົດໃນສື່ສັງຄົມອອນລາຍຂອງລາວໃນປັດຈຸບັນ ກໍຄືໃນມື້ວານນີ້ເລີ່ມເຫັນພາບເນາະ, ໃນຕອນນີ້ກໍຍັງມີການແຊສະໜັ່ນກັນຢູ່, ສະແດງໃຫ້ເຫັນເຖິງຄວາມເສຍຫາຍຂອງເຮືອນແພທີ່ວ່າເປັນຊິກເນເຈີຂອງເມືອງເຟືອງກໍວ່າໄດ້, ກຳລັງໄຫຼໄປກັບກະແສນ້ຳຈຳນວນຫຼາຍຫຼັງ, ເຊິ່ງວ່າບາງສ່ວນກໍຈົມລົງກັບນ້ຳ, ກໍຄືແບບວ່າຈົມລົງຕໍ່ໜ້າຕໍ່ຕາເນາະ, ກໍຄືສ່ວນເຈົ້າຂອງໄດ້ແຕ່ແນມເບິ່ງເນາະ, ເພາະວ່າຄວາມເສຍຫາຍນີ້ມັນເກີດຂຶ້ນ ກໍຄືແບບວ່າເບິ່ງດ້ວຍຄວາມສິ້ນຫວັງ, ເພາະວ່າເຮັດຫຍັງບໍ່ໄດ້ເນາະ. ຍອດຄວາມເສຍຫາຍແນ່ນອນຕອນນີ້ຍັງປະເມີນບໍ່ໄດ້, ເພາະວ່າຫາກະເກີດຂຶ້ນມື້ວານນີ້. ຫຼາຍທຸລະກິດເນາະ ບໍ່ສາມາດທີ່ຈະເຄື່ອນຍ້າຍສິ່ງຂອງມີຄ່າອອກຈາກເຮືອນແພໄດ້ທັນ, ເນື່ອງຈາກວ່າບາງຢ່າງບາງອັນກໍມັນໄດ້ຕິດກັບເຮືອນແພ, ຕົວຢ່າງຄືພວກແອປັບອາກາດ ແລະກະພວກເຟີນິເຈີຕ່າງໆ ທີ່ມັນຕິດຢູ່ໃນເຮືອນແພ. ນີ້ມັນສະແດງໃຫ້ເຫັນເຖິງຜົນກະທົບດ້ານການທ່ອງທ່ຽວຄັ້ງໃຫຍ່ອີກຄັ້ງໜຶ່ງ, ແຕ່ມັນກໍຍັງສົ່ງຜົນໄລຍະຍາວອີກເນາະ, ມັນບໍ່ໄດ້ພໍແຕ່ເທົ່ານີ້, ກໍຄືມັນຍັງຈະສົ່ງຜົນໄລຍະຍາວຕໍ່ໄປເລື່ອງຂອງການທ່ອງທ່ຽວຂອງລາວຢ່າງແນ່ນອນ. ເຊິ່ງມັນບໍ່ສະເພາະແຕ່ການທ່ອງທ່ຽວຂອງເມືອງເຟືອງທີ່ວ່າຈະໄດ້ຮັບຜົນກະທົບ, ແຕ່ວ່າມັນແນ່ນອນລະ ກໍຄືຜົນກະທົບໃນພາບລວມຂອງການທ່ອງທ່ຽວຂອງລາວດ້ວຍ. ການສູນເສຍແຫຼ່ງທ່ອງທ່ຽວທີ່ວ່າເປັນໂຕດຶງດູດນັກທ່ອງທ່ຽວຕ່າງປະເທດ ກໍເທົ່າກັບການເສຍນັກທ່ອງທ່ຽວລາຍໃໝ່ໆ ທີ່ວ່າກຳລັງຈະເຂົ້າມາ. ກໍຄືຕາມປົກກະຕິແລ້ວເນາະ ຊ່ວງນີ້ກໍຄືມັນເປັນຊ່ວງທີ່ກຳລັງຈະເຂົ້າຊ່ວງຮັບຊັບຂອງທຸລະກິດການທ່ອງທ່ຽວທີ່ເມືອງເຟືອງ, ກໍຄືພວກເຮືອນແພຫຍັງຕ່າງໆນີ້ກຳລັງຈະໄປໄດ້ດີ, ເວົ້າງ່າຍໆກໍຄືກຳລັງຈະຮັບຊັບ, ເພາະວ່າມັນເປັນຊ່ວງປາຍຝົນຕົ້ນໜາວເນາະ, ກໍຄືສະພາບອາກາດມັນກຳລັງເລີ່ມດີຂຶ້ນ, ນັກທ່ອງທ່ຽວກຳລັງວາງແຜນຈະເດີນທາງມາທີ່ເມືອງເຟືອງ ເໝືອນກັບທຸກໆປີທີ່ຜ່ານມາ. ຖ້າວ່າຕົ້ນລະດູໜາວມັນກໍຈະມີໝອກມີຫຍັງ, ສະພາບອາກາດມັນກໍຈະດີ. ແຕ່ວ່າປີນີ້ເນາະ ພາບທີ່ວ່າມັນປາກົດໃນສື່ສັງຄົມອອນລາຍຂອງລາວໃນປັດຈຸບັນ ກໍຄືຄວາມອັນຕະລາຍ ແລະກະຄວາມເສຍຫາຍແບບຍັບເຍີນຂອງເຮືອນແພ ຈົນບໍ່ສາມາດທີ່ຈະຮອງຮັບນັກທ່ອງທ່ຽວທີ່ເດີນທາງເຂົ້າມາໄດ້ອີກເນາະ. ເຊິ່ງວ່າການຟື້ນຟູເລື່ອງຂອງການທ່ອງທ່ຽວ ຫຼືວ່າແຫຼ່ງທ່ອງທ່ຽວທີ່ມັນຢູ່ແຄມນ້ຳຂອງເມືອງເຟືອງນີ້ ມັນຕ້ອງໃຊ້ເວລານານສົມຄວນກວ່າມັນຈະກັບມາໄດ້ດັ່ງເດີມ ແລະກະຄາດວ່າລາຍໄດ້ຈາກການທ່ອງທ່ຽວຂອງລາວກໍຈະເສຍໄປມະຫາສານເຊັ່ນກັນສຳລັບໃນປີນີ້, ເພາະວ່າໃນແຕ່ລະປີເມືອງເຟືອງເນາະ ກໍຖືວ່າເປັນອີກເມືອງໜຶ່ງທີ່ຂຶ້ນຊື່ເລື່ອງຂອງເມືອງທ່ອງທ່ຽວ ແລ້ວກໍມີນັກທ່ອງທ່ຽວຕ່າງຊາດເຂົ້າມາທີ່ເມືອງເຟືອງຄ່ອນຂ້າງທີ່ຈະຫຼາຍ ແລ້ວກໍສ້າງລາຍຮັບໃຫ້ກັບ ສປປ ລາວ ບໍ່ແມ່ນໜ້ອຍໃນແຕ່ລະປີ, ໂດຍສະເພາະນັກທ່ອງທ່ຽວທີ່ມາຈາກເພື່ອນບ້ານຂອງເຮົາຢ່າງປະເທດໄທ. ເຊິ່ງວ່າແນ່ນອນລະ ປີນີ້ຫຼາຍຄົນກໍວາງແຜນທີ່ຈະມາທ່ຽວ, ແຕ່ວ່າພໍມັນເກີດເຫດການແບບນີ້ຂຶ້ນ ແນ່ນອນລະ ແຜນມັນອາດຈະມີການປ່ຽນແປງ. ສະນັ້ນຫຼາຍຄົນອາດຈະຍົກເລີກການເດີນທາງເຂົ້າມາທີ່ເມືອງເຟືອງ ເພາະວ່າເບິ່ງພາບຕອນນີ້ມັນບໍ່ໜ້າມາແລ້ວເນາະ, ກໍຄືມັນຕ້ອງໃຊ້ເວລາຟື້ນຟູຫຼາຍສົມຄວນ. ຖ້າວ່າມັນຍັງບໍ່ຜ່ານລະດູຝົນໄປນີ້ ກໍໜ້າຈະຍັງເປີດບໍ່ໄດ້ດອກ, ເພາະວ່າຕອນນີ້ນ້ຳມັນຍັງຂຶ້ນ ແລ້ວກະເລື່ອງຂອງພາຍຸກໍຍັງຈະມີມາອີກເນາະ. ຄືຄວາມເສຍຫາຍໃນຄັ້ງນີ້ໜ້າຈະຫຼາຍພັນລ້ານຢູ່ເນາະ, ເພາະວ່າເບິ່ງຈາກເຫດການທີ່ມັນເກີດຂຶ້ນ ກໍຄືເວລາຕູບມັນໄຫຼໄປນີ້ ໄຫຼເປັນແຖວເນາະ, ກໍຄືມີ 10 ຫ້ອງກໍໄປ 10 ຫ້ອງ, ມີ 20 ຫ້ອງກໍໄປ 20 ຫ້ອງເນາະ, ແລ້ວກໍບາງສ່ວນກໍຄືນ້ຳກໍມັນເພີ່ມຂຶ້ນຫຼາຍ, ແຕ່ວ່າມັນອາດຈະຫຍັບພວກສາຍສະລິງຫຍັງຕ່າງໆ ທີ່ມັນດຶງຫັ້ນນະ, ດຶງໄວ້ຫັ້ນນະ ມັນບໍ່ທັນ, ອາດຈະເຮັດໃຫ້ມັນຄ່ອນຂ້າງມີສ່ວນໜຶ່ງທີ່ວ່າມັນຈົມລົງໃນນ້ຳຫັ້ນນະ, ກໍຄືສ່ວນໜຶ່ງໄຫຼໄປ ສ່ວນໜຶ່ງກໍຈົມລົງນ້ຳເນາະ. ຄືແຫຼ່ງທ່ອງທ່ຽວນີ້ ໄດ້ຮັບຜົນກະທົບເຕັມໆ ເພາະວ່າມັນຢູ່ແຄມນ້ຳເນາະ, ແຕ່ຖ້າວ່າເຮືອນປະຊາຊົນນີ້ກໍຈະໄດ້ຮັບຜົນກະທົບສະເພາະຄົນທີ່ວ່າຢູ່ແຄມນ້ຳ. ສຳລັບຄົນທີ່ວ່າຢູ່ລຽບແຄມນ້ຳລີກຢູ່ທີ່ເມືອງເຟືອງ ຄືຕອນນີ້ກໍບໍ່ຮູ້ວ່າຈະມີພາກສ່ວນໃດເຂົ້າໄປຊ່ວຍເຫຼືອເຂົາຫຼືບໍ່ ສຳລັບຜູ້ລົງທຶນ ຫຼືວ່າເຈົ້າຂອງທຸລະກິດກິດຈະການຕ່າງໆ ທີ່ວ່າເຮືອນແພມັນໄຫຼໄປກັບນ້ຳ ແລ້ວກໍມັນອາດຈະໄປສ້າງຜົນກະທົບໃຫ້ກັບຜູ້ທີ່ວ່າຢູ່ລຸ່ມນ້ຳອີກເນາະ. ສຳລັບເຮືອນແພທີ່ວ່າມັນໄຫຼໄປ ບາງທີກໍໄປເກາະໄປຂ້ອງກັບສະພົງສະພານ ຫຼືວ່າຫຍັງຕ່າງໆ ຢູ່ທາງດ້ານລຸ່ມນ້ຳກໍເປັນໄປໄດ້ ເພາະວ່າມັນກໍເປັນ ຊິວ່າຈັ່ງໃດ ເປັນວັດຖຸໃຫຍ່ແດ່ນະ ຄັນຊິເວົ້າແລ້ວກັນເນາະ. ເວລາໄປຕິດຂົວຕິດຫຍັງກະຈະສ້າງຜົນກະທົບ ຫຼືວ່າມີເຮືອນປະຊາຊົນທີ່ວ່າຢູ່ແຄມນ້ຳ ຖ້າວ່າເຮືອນແພມັນໄຫຼໄປຕຳວ່າຊີ້ນະ ເຮືອນມັນກໍຈະເພ. ສົມມຸດວ່ານ້ຳຖ້ວມທຳມະດາກໍຊິບໍ່ມີບັນຫາຫຍັງ ແຕ່ຖ້າວ່າເຮືອນແພນີ້ໄຫຼໄປເກາະໄປຫຍັງ ເຮືອນມັນກໍຈະເພເນາະ. ແລະຜົນກະທົບນີ້ມັນບໍ່ໄດ້ສະເພາະແຕ່ວ່ານັກລົງທຶນເທົ່ານັ້ນດອກ ຄືເຮົາເຫັນພາບທີ່ວ່າມັນເກີດຂຶ້ນ ເຮົາຄິດວ່າ ມັນຈະເປັນຜົນກະທົບຂອງນັກລົງທຶນທີ່ວ່າເຮືອນແພເຂົາໄຫຼໄປ ແຕ່ວ່າຊາວບ້ານທີ່ວ່າຢູ່ໃນຂອບເຂດຂອງເມືອງເຟືອງ ກໍຈະໄດ້ຮັບຜົນກະທົບຄືກັນ ເພາະວ່າໃນແຕ່ລະປີນັກທ່ອງທ່ຽວເຂົ້າມາຫຼາຍເນາະ ກໍຄືຊາວບ້ານກໍຈະມີລາຍໄດ້ນຳເລື່ອງຂອງການຂາຍສິ່ງຂອງຕ່າງໆ ເຄື່ອງປູກຂອງຝັງຫຍັງຂອງເຂົາເຈົ້າ. ແຕ່ວ່າປີນີ້ຖ້າວ່ານັກທ່ອງທ່ຽວບໍ່ເຂົ້າມາ ຊາວບ້ານກໍຈະເດືອດຮ້ອນຄືກັນເນາະ. ແຕ່ລະປີມີລາຍໄດ້ກໍຄືປູກນັ້ນປູກນີ້ຮອງຮັບໄວ້ເພື່ອທີ່ຈະຂາຍໃຫ້ນັກທ່ອງທ່ຽວ ແຕ່ຖ້າວ່າປີນີ້ເຂົາຟື້ນຟູເລື່ອງຂອງຕູບອີ່ຫຍັງບໍ່ທັນວ່າຊີ້ ນັກທ່ອງທ່ຽວອາດຈະບໍ່ເຂົ້າມາ ກໍຈະເຮັດໃຫ້ຊາວບ້ານອາດຈະມີລາຍໄດ້ຫຼຸດລົງເຊັ່ນກັນເນາະ. ຄືຕອນນີ້ ກຣຸບທົວຕ່າງໆ ໜ້າຈະມີການປ່ຽນແຜນ ເພາະວ່າພາບທີ່ວ່າມັນເກີດຂຶ້ນນີ້ ຄືເຫັນລະ ສ່ວນໃຫຍ່ທີ່ວ່າມັນໄຫຼໄປກໍຈະເປັນຕູບ ຫຼືວ່າເຮືອນແພທີ່ມັນເປັນແບບດັງໆໃນໂຊຊຽວ ທີ່ວ່າຄົນມັກໄປຫຼາຍໆ. ສະນັ້ນ ກຣຸບທົວຕ່າງໆ ອາດຈະຕ້ອງໄດ້ເລື່ອນ ຫຼືວ່າອາດຈະມີການປ່ຽນແຜນເນາະ ອາດຈະໄປທ່ຽວຫຼວງພະບາງແທນເນາະ ໃນຊ່ວງນີ້ ເພາະວ່າເບິ່ງພາບແລ້ວມັນກະຄ່ອນຂ້າງອັນຕະລາຍ. ຖ້າວ່າລະດັບນ້ຳມັນສູງ ຫຼືວ່າເຂື່ອນເຂົາປ່ອຍນ້ຳວ່າຊີ້ນະ ກໍຈະເຮັດໃຫ້ມີຄວາມອັນຕະລາຍໃນການທີ່ຈະໄປທ່ຽວ. ສະນັ້ນຫຼາຍຄົນອາດຈະມີການປ່ຽນແຜນ ຫຼືວ່າເລື່ອນແຜນໄປເນາະ. ອັນນີ້ກໍຄືຜົນກະທົບທີ່ມັນເກີດຂຶ້ນແນ່ໆລະ ສຳລັບຊ່ວງນີ້. ແລະບັດນີ້ເຮົາມາເບິ່ງພາບຂອງຄວາມເສຍຫາຍຈາກເຫດການນ້ຳຖ້ວມເນາະ ກໍຄືປາກົດໃຫ້ເຫັນໃນຍຸກ ຂໍອະໄພ ໃນໜ້າໂຊຊຽວຂອງລາວນີ້ ຢາກວ່າມີຕັ້ງແຕ່ເໜືອຈົນຮອດໃຕ້ ເພາະວ່າພາຍຸບົວລອຍເຂົ້າມານີ້ຖືວ່າໄດ້ຮັບຜົນກະທົບນຳກັນເຕັມໆ ແຕ່ວ່າຈະເປັນບາງສ່ວນ. ສຳລັບນະຄອນຫຼວງວຽງຈັນຂອງເຮົາແທບຈະບໍ່ໄດ້ຮັບຜົນກະທົບຫຍັງເລີຍຈາກພາຍຸບົວລອຍ ເພາະວ່າເຮົາຢູ່ຫຼັງຊາຍພູຫຼວງເນາະ ມັນອາດຈະບໍ່ຄ່ອຍໄດ້ຮັບຜົນກະທົບຈາກພາຍຸທີ່ມັນມາຈາກຝັ່ງຫວຽດນາມ ເພາະວ່າມັນຈະມາຕຳທີ່ຊາຍພູຫຼວງ ແລ້ວມັນກໍຈະຂ້າມເຮົາໄປເນາະ. ສ່ວນໃຫຍ່ໃນນະຄອນຫຼວງວຽງຈັນບໍ່ຄ່ອຍໄດ້ຮັບຜົນກະທົບຈາກພາຍຸປານໃດເນາະ. ແລະບັດນີ້ສຳຄັນເນາະ ເຮົາຕ້ອງໄດ້ຈັບຕາເລື່ອງຂອງການປ່ອຍນ້ຳຂອງເຂື່ອນ ເພາະວ່າຕອນນີ້ມີຫຼາຍເຂື່ອນແຈ້ງການອອກມາວຶນໆເນາະ ກໍຄືບາງເຂື່ອນກະປ່ອຍນ້ຳໄປແລ້ວ ແລ້ວກະສ້າງຜົນກະທົບໄປແລ້ວ ແລ້ວກະຄືບາງເຂື່ອນມີຂ່າວອອກມາຕອນນີ້ ແຕ່ວ່າຍັງບໍ່ເປັນການຢັ້ງຢືນຈາກທາງການ ກໍຄືມີບາງເຂື່ອນບອກວ່າແຕກແລ້ວເນາະ ກໍຄືມັນເປັນເຂື່ອນນ້ອຍ ເຂື່ອນທີ່ແບບມັນບໍ່ໄດ້ເກັບນ້ຳວ່າຊີ້ນະ. ບາງຄົນ ບາງພາບທີ່ວ່າມັນປາກົດກະເຫັນຫັ້ນແຫຼະວ່າມັນແຕກ ແຕ່ວ່າເຮົາກໍບໍ່ມີຂໍ້ມູນທີ່ແບບຢັ້ງຢືນຈາກທາງການເທື່ອເນາະ ອັນນີ້ກໍຍັງບໍ່ຄອນເຟີມເທື່ອເນາະ ແຕ່ວ່າພາບນີ້ປາກົດໃນໂລກໂຊຊຽວຂອງລາວນີ້ເຫັນຫຼາຍແລ້ວເນາະ. ຢ່າງຂ່າວລ່າສຸດທີ່ວ່າມັນອອກມາເນາະ ກໍຄືຂໍໃຫ້ພໍ່ແມ່ປະຊາຊົນທີ່ວ່າອາໄສຢູ່ເຂດຕອນລຸ່ມຂອງສາຍນ້ຳງື່ມ ຍົກຍ້າຍສິ່ງຂອງຂຶ້ນສູ່ທີ່ສູງໂດຍດ່ວນເນາະ ຢ້ຳວ່າໂດຍດ່ວນເນາະ ກໍຄືເນື່ອງຈາກວ່າປະລິມານນ້ຳທີ່ວ່າໄຫຼເຂົ້າມາສູ່ແມ່ນ້ຳງື່ມເນາະ ກໍຄືໜ້າເຂື່ອນນະ ມັນສູງເຖິງ 2711 ແມັດກ້ອນຕໍ່ວິນາທີ. ຟັງເອົາເນາະ ກໍຄື 2711 ແມັດກ້ອນຕໍ່ວິນາທີ. ອັນນີ້ຄືວິນາທີເນາະ ອັນນີ້ຄືມວນນ້ຳມະຫາສານທີ່ວ່າມັນຈະເພີ່ມຂຶ້ນໄວ. ສະນັ້ນເນາະ ໃນວັນທີ 1 ຕຸລາ ປີ 2025 ທີ່ຜ່ານມາ ບໍລິສັດຜູ້ຜະລິດໄຟຟ້າລາວມະຫາຊົນ ຫຼືວ່າ EDL 7 ເນາະ ຫຼືວ່າ EDL Generation Public Company ເນາະ ກໍຄືເປັນຜູ້ນີ້ແຫຼະຄຸ້ມຄອງເລື່ອງຂອງເຂື່ອນທີ່ຢູ່ໃນລາວເນາະ ກໍຄືໄດ້ລາຍງານກ່ຽວກັບສະພາບອາກາດ ເລື່ອງຂອງສະພາບການຈັດການບໍລິຫານນ້ຳລ່າສຸດເນາະ ກໍຄືໄດ້ຮັບຜົນກະທົບຈາກພາຍຸລາກາຊາ ແລະກະພາຍຸບົວລອຍເນາະ ສົ່ງຜົນເຮັດໃຫ້ປະລິມານນ້ຳນີ້ສູງຂຶ້ນໄວ ເຊິ່ງໄຫຼມາຈາກສາຍນ້ຳລີກ ແລະກະລວມທັງປະລິມານນ້ຳຈາກບັນດາແຫຼ່ງນ້ຳທຳມະຊາດ ໄດ້ໄຫຼມາສົມທົບກັນ ແລະກະເຮັດໃຫ້ເກີດບັນຫາເລື່ອງຂອງນ້ຳຖ້ວມຢູ່ບາງພື້ນທີ່ໃນບໍລິເວນຕອນລຸ່ມຂອງເຂື່ອນໄຟຟ້ານ້ຳງື່ມ ໂດຍສະເພາະໃນບາງເຂດບາງເມືອງ ກໍຄືເມືອງທຸລະຄົມ, ເມືອງໄຊທານີ, ເມືອງປາກງື່ມເນາະ ສ່ວນເມືອງແກ້ວອຸດົມ ແລະກະເມືອງວຽງຄຳນີ້ຍັງບໍ່ໄດ້ຮັບຜົນກະທົບຈາກປະລິມານນ້ຳ ກໍຄືໃນສ່ວນຂອງການ ານບໍລິຫານຈັດການເລື່ອງຂອງນ້ຳເນາະ ກໍຄືເພື່ອຄວາມປອດໄພ ໂດຍສະເພາະການຄວບຄຸມປະລິມານນ້ຳໃຫ້ມັນຢູ່ໃນປະລິມານທີ່ເໝາະສົມເນາະ. ຖ້າວ່າຢູ່ໜ້າເຂື່ອນຫຼາຍເກີນໄປ ກະສ່ຽງເລື່ອງຂອງຄວາມໝັ້ນຄົງຂອງເຂື່ອນ, ແຕ່ຖ້າວ່າປ່ອຍນ້ຳອອກມາຫຼາຍເກີນໄປ ກະເຮັດໃຫ້ປະຊາຊົນທີ່ວ່າຢູ່ທ້າຍເຂື່ອນ ກະຈະໄດ້ຮັບຄວາມລຳບາກເຊັ່ນກັນເນາະ. ເຖິງແມ່ນວ່າປະລິມານນ້ຳເນາະ ມັນຈະໄຫຼເຂົ້າມາຢ່າງຕໍ່ເນື່ອງ, ເຂື່ອນນ້ຳງື່ມ 1 ກໍໄດ້ພະຍາຍາມທີ່ຈະຫຼຸດຜ່ອນເລື່ອງຂອງການລະບາຍນ້ຳຜ່ານປະຕູລະບາຍນ້ຳລົ້ນເນາະ ເຫຼືອພຽງແຕ່ 40.84 ແມັດກ້ອນຕໍ່ວິນາທີ, ໂດຍໄຫຼຜ່ານກົງຫັນທີ່ວ່າເປັນບ່ອນຜະລິດໄຟຟ້າ ກໍຄື 331.60 ແມັດກ້ອນຕໍ່ວິນາທີ. ເວົ້າງ່າຍກໍຄືຈະໄຫຼຜ່ານທາງລຸ່ມຫັ້ນຫຼາຍກວ່າເນາະ, ສ່ວນຝາຍນ້ຳລົ້ນທາງເທິງທີ່ວ່າເຂົາປ່ອຍອອກ ຫຼືວ່າສະປິງເວນະ ກະ ອັນນັ້ນກໍຈະບໍ່ໄດ້ຫຼາຍປານໃດ 40.84 ແມັດກ້ອນເທົ່ານັ້ນເນາະ ຕໍ່ວິນາທີ, ເພື່ອຊ່ວຍຫຼຸດຜ່ອນຜົນກະທົບທີ່ມັນອາດຈະເພີ່ມຂຶ້ນເນາະ ສຳລັບພື້ນທີ່ຕອນລຸ່ມ ກໍຄືຊາວບ້ານນີ້ແຫຼະ ຢູ່ລຸ່ມເຂື່ອນເນາະ. ດັ່ງນັ້ນ ທຸກພາກສ່ວນກຳລັງປະສານງານກັນ ເພື່ອຮັບປະກັນໃຫ້ການບໍລິຫານຈັດການນ້ຳໃຫ້ມັນດີທີ່ສຸດ. ນອກນັ້ນເນາະ ພາກສ່ວນທີ່ກ່ຽວຂ້ອງກໍຍັງຕ້ອງໄດ້ມາຂໍຄວາມຮ່ວມມື ກໍຄືພໍ່ແມ່ປະຊາຊົນ ເນື່ອງຈາກວ່າປະລິມານນ້ຳມັນໄຫຼເຂົ້າມາລວມກັນນີ້ ມັນສູງເຖິງ 2711 ແມັດກ້ອນຕໍ່ວິນາທີ. ຈັ່ງໃດກໍຕາມ ຂໍໃຫ້ພໍ່ແມ່ປະຊາຊົນທີ່ວ່າອາໄສຢູ່ເຂດລຸ່ມຂອງເຂື່ອນ ເຂື່ອນນ້ຳງື່ມ 1 ເນາະ ຈົ່ງຍົກຍ້າຍສິ່ງຂອງຂຶ້ນໄວ້ທີ່ສູງໂດຍດ່ວນເນາະ, ອັນນີ້ຢ້ຳຄືວ່າໂດຍດ່ວນ ແລະກໍຕິດຕາມການແຈ້ງເຕືອນຂອງອຳນາດການປົກຄອງທ້ອງຖິ່ນຢ່າງໃກ້ຊິດ. ອັນນີ້ກໍຢ້ຳອີກ ຢ່າງໃກ້ຊິດເນາະ. ສະນັ້ນຈຶ່ງເຮັດໃຫ້ເຂົາໄດ້ແຈ້ງເຕືອນມາ ກໍຄືແຈ້ງເຕືອນມາຈາກບໍລິສັດນີ້ແຫຼະ EDL Generation Public Company ເນາະ ຫຼືວ່າ EDL Gen ເນາະ ເປັນຜູ້ຜະລິດໄຟຟ້າ ສະໜອງໃຫ້ໄຟຟ້າລາວໃນບ້ານເຮົາເນາະ. ອັນນີ້ສຳລັບຫຼາຍໆທ່ານອາດຈະຮູ້ແລ້ວ ແຕ່ວ່າບາງທ່ານອາດຈະຍັງບໍ່ຮູ້, ສະນັ້ນຕ້ອງໄດ້ໄປຕິດຕາມ. ກໍຄືເຂົາເຈົ້ານີ້ແຫຼະບໍລິຫານຈັດການເລື່ອງຂອງນ້ຳໃນແຕ່ລະເຂື່ອນ, ຄືເຂົາຢູ່ໃນການຄຸ້ມຄອງຂອງເຂົາເຈົ້ານີ້ກໍຄ່ອນຂ້າງທີ່ຈະມີຫຼາຍເຂື່ອນຢູ່ເນາະ. ສະນັ້ນເຂົ້າໄປຕິດຕາມ ແລ້ວກໍເຊັກເບິ່ງໃນແຟນເພຈຂອງເຂົາເຈົ້າ ກໍຄື EDL Generation Public Company ເນາະ, ລອງເຂົ້າໄປເບິ່ງ. ອັນນີ້ຄືແຫຼ່ງຂໍ້ມູນກ່ຽວກັບປະລິມານນ້ຳໜ້າເຂື່ອນ ແລະກະການລະບາຍນ້ຳອອກຈາກເຂື່ອນ ເຂົາເຈົ້າຈະແຈ້ງຕະຫຼອດ. ຖ້າວ່າເຮົາຮູ້ລ່ວງໜ້າເນາະ ຮູ້ລ່ວງໜ້ານີ້ກະຈະສາມາດຫຼຸດຜ່ອນເລື່ອງຂອງຜົນກະທົບທີ່ມັນອາດຈະເກີດຂຶ້ນ. ຄືຊ່ວງນີ້ຕ້ອງໄດ້ຕິດຕາມຂ່າວ ຫຼືວ່າແຈ້ງການຢ່າງໃກ້ຊິດຫັ້ນລະ, ຄືເຮົາວ່າແຫຼະ ເຂົ້າໄປທີ່ແຟນເພຈຂອງແຕ່ລະເຂື່ອນ ແຕ່ລະເຂື່ອນ ຜູ້ໃດທີ່ວ່າຢູ່ລຸ່ມເຂື່ອນໃດເນາະ ຕິດຕາມເຂື່ອນນັ້ນຢ່າງໃກ້ຊິດເລີຍ, ເພາະວ່າມັນບໍ່ແນ່ນອນໄດ້ວ່າເຂົາຈະປ່ອຍນ້ຳຍາມໃດ. ຖ້າວ່າຝົນຕົກກາງຄືນ ປະລິມານນ້ຳມັນເພີ່ມຂຶ້ນຫຼາຍວ່າຊີ້ເນາະ, ຢ້ານເຂື່ອນແຕກ ກໍອາດຈະມີການລະບາຍດ່ວນ ອາດຈະແຈ້ງນຳບໍ່ທັນວ່າຊີ້ນະ, ກໍເປັນໄປໄດ້ເນາະ. ສະນັ້ນທຸກຄົນຕ້ອງມີສະຕິຕະຫຼອດເວລາ ສຳລັບຜູ້ທີ່ວ່າຢູ່ລຸ່ມເຂື່ອນ ຫຼືວ່າຢູ່ຕິດແຄມແມ່ນ້ຳໃຫຍ່ທີ່ມີເຂື່ອນຢູ່ທາງເທິງເນາະ. ຄືຕອນນີ້ຫຼາຍເຂື່ອນເລີ່ມລະບາຍນ້ຳອອກແລ້ວ, ກໍມີການແຈ້ງມາກ່ອນໜ້ານີ້ ແລ້ວກໍມີການລະບາຍໄປເປັນທີ່ຮຽບຮ້ອຍ, ກໍຄືຕ້ອງກຽມຮັບມືໃຫ້ດີ ເພາະວ່າຫຼາຍຄົນກະໄດ້ຮັບຜົນກະທົບແລ້ວ. ຕອນນີ້ລະດັບນ້ຳຕາມແມ່ນ້ຳຕ່າງໆ ມັນເພີ່ມຂຶ້ນໄວ ເນື່ອງຈາກວ່າການລະບາຍນ້ຳອອກຈາກເຂື່ອນຕ້ອງເລັ່ງເນາະ, ເພາະວ່າຝົນຕົກມາຍາມໃດກະນ້ຳໜ້າເຂື່ອນມັນກໍຈະເພີ່ມຂຶ້ນໄວ ເພາະວ່າມັນເປັນພື້ນທີ່ກວ້າງທີ່ຈະຮັບນ້ຳເນາະ. ແລ້ວກະການລະບາຍນ້ຳ ຖ້າວ່າມັນບໍ່ສົມດຸນກັນ ກໍຈະເຮັດໃຫ້ນ້ຳໜ້າເຂື່ອນນີ້ມັນອັ່ງ. ຄັນວ່າລະບາຍຫຼາຍ ເພາະວ່າມີຜົນກະທົບກັບປະຊາຊົນຢູ່ທາງດ້ານລຸ່ມເນາະ. ຕອນນີ້ຫຼາຍພື້ນທີ່ມີການອົບພະຍົບຜູ້ຄົນຂຶ້ນທີ່ສູງແລ້ວເນາະ ແລະກະກຳລັງລຳບາກ ຍ້ອນວ່າຂາດຫຼາຍຢ່າງຫຼາຍປັດໄຈ ກໍຄືພວກອາຫານການກິນຕ່າງໆ. ຄືຕອນນີ້ນີ້ຕ້ອງປົບຂຶ້ນໄປຢູ່ທີ່ສູງໃຫ້ມັນວິດນ້ຳ. ບາງຄົນນີ້ໄປແຕ່ໂຕເນາະ ຂາດໝົດທຸກຢ່າງ ບໍ່ມີຫຍັງ ມີແຕ່ເສື້ອຜ້າຄາຄີງ. ບາງທີນີ້ນ້ຳດື່ມກໍບໍ່ມີ ອາຫານກໍບໍ່ມີ ເສື້ອຜ້າກໍບໍ່ມີຄາຄີງເນາະ ແລ້ວກໍເຄື່ອງຢູ່ເຄື່ອງນອນ. ບາງຄົນນີ້ອອກຈາກບ້ານກໍຄືວ່າລະ ມາແຕ່ໂຕເນາະ ກໍຄືໜີນ້ຳຖ້ວມ. ບາງຄົນກໍປີນຂຶ້ນຫຼັງຄາແລ້ວກໍໄປ ເພາະວ່ານ້ຳຈາກເຂື່ອນເວລາມັນໄປ ມັນໄປບາດດຽວ ບໍ່ຕ່າງຫຍັງກັບນ້ຳປ່າເນາະ. ເຫັນພາບແລ້ວກໍຫົດຫູ່ໃຈເນາະ. ເຂື່ອນທີ່ວ່າປ່ອຍນ້ຳກໍຄວນສະແດງຄວາມຮັບຜິດຊອບກວ່ານີ້ ກໍຄືທີ່ຈິງເຂື່ອນກໍຕ້ອງໄດ້ໄປຮັບຜິດຊອບເຂົາແດ່ ເພາະວ່າປ່ອຍນ້ຳອອກໄປແລ້ວກໍເນາະ ມັນໄປກະທົບເຂົາ ເພາະວ່າເຂົາກໍຢູ່ບ້ານເຂົາດີໆວ່າຊີ້ນະ. ແລ້ວກະທຸລະກິດຂອງເຮົາທີ່ວ່າເປັນເຂື່ອນວ່າຊີ້ ໄປປ່ອຍໄປແລ້ວກໍສ້າງຜົນກະທົບໃຫ້ກັບຊາວບ້ານ. ຄວນຈະໄປສະແດງຄວາມຮັບຜິດຊອບ ຢ່າງໜ້ອຍໆກໍຄືສົ່ງອາຫານ ຫຼືວ່ານ້ຳດື່ມໃຫ້ເຂົາເຈົ້າ ຫຼືວ່າບ່ອນຢູ່ບ່ອນນອນແບບນີ້ໃນເບື້ອງຕົ້ນເນາະ ຊ່ວຍເຫຼືອເຂົາເລື່ອງຂອງມະນຸດສະທຳ. ອັນນີ້ກໍຄວນຈະໄດ້ເຮັດ ເພາະວ່າມັນກໍເປັນທຸລະກິດຂອງເຂົາເຈົ້າເນາະ. ກໍຄືເວລາທຸລະກິດມັນມີຜົນກະທົບ ກໍຕ້ອງໄດ້ສະແດງຄວາມຮັບຜິດຊອບແບບນີ້ຄືກັນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງໃນຊ່ວງທ້າຍ ເພາະວ່າເຮົາເຫັນພາບຂອງການອົບພະຍົບ ແລະກະອີ່ຕົນເນາະ ອີ່ຕົນຄົນທີ່ວ່າບໍ່ມີແນວຢູ່ແນວກິນ ບໍ່ມີຫຍັງ ຂຶ້ນໄປຢູ່ທີ່ສູງ ແລ້ວກໍຂຶ້ນໄປຢູ່ໃນປ່າໃນດົງ. ເຖິງແມ່ນວ່າໜ່ວຍງານທີ່ກ່ຽວຂ້ອງຈະພະຍາຍາມເຂົ້າໄປຊ່ວຍ ກໍຄືເຈົ້າໜ້າທີ່ຕຳຫຼວດ ເຈົ້າໜ້າທີ່ທະຫານ ແລ້ວກໍພາກສ່ວນທີ່ກ່ຽວຂ້ອງ ແບບອາສາສະໝັກເຂົ້າໄປຊ່ວຍແລ້ວ ແຕ່ວ່າມັນອາດຈະບໍ່ໄດ້ພຽງພໍເນາະ ເພາະວ່າ ມັນຍັງມີຫຼາຍຈຸດທີ່ວ່າມີຄົນອົບພະຍົບ ແລະກະກຳລັງໄດ້ຮັບຄວາມລຳບາກ ແລະກະຕ້ອງການຄວາມຊ່ວຍເຫຼືອຈາກສັງຄົມເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.